ກໍຂໍແນະນຳໂຕເນາະ. ຂ້າພະເຈົ້າຊື່ ປັນຍາ ແສງສຸລິວົງ. ຄືອັນນັ້ນນະ ເກີດຢູ່ກັບບ້ານດົງຍາງເຮົາເອງນີ້ແຫຼະ ເມືອງໂພນທອງ. ກະຢາກມາຂໍເລົ່າປະສົບການເນາະ ຫຼືວ່າບາດກ້າວທີ່ໄປທີ່ມາວ່າ ເປັນຫຍັງເຮົາໄດ້ມາຢູ່ຈຸດນີ້ນະ ໄດ້ມາເຮັດການລ້ຽງງົວທອມນີ້ເນາະ. ຄືແຕ່ກ່ອນເນາະ ໄດ້ໄປເຮັດວຽກນຳໂຄງການແດ່ ແລ້ວກະເຮັດວຽກນຳບໍລິສັດແດ່ ກະເປັນເວລາເກືອບ 10 ປີ 10 ກວ່າປີປະມານນີ້. ລະມາໃນຊ່ວງໜຶ່ງຫັ້ນ ຊ່ວງໂຄວິດເນາະ ລະເປັນການໄປການມານີ້ຫຍຸ້ງຍາກ ຫຍຸ້ງຍາກຫຼາຍ ລະເຮັດໃຫ້ເຮົາມາເກັບໂຕຢູ່ບ້ານຢູ່ເຮືອນວ່າຊະ. ລະຫຼັງຈາກມາເກັບໂຕແລ້ວກະ ມັນເປັນເວລາຍາວຫຼາຍ ເຮັດໃຫ້ເຮົາເກີດຄວາມເບື່ອໜ່າຍວ່າມັນບໍ່ມີກິດຈະກຳຫຍັງເຮັດນະ. ກະເລີຍສຶກສາວ່າເຮົາຕ້ອງຄວນເຮັດຫຍັງດີ ຫຼືວ່າມາຊອກຫຍັງເຮັດດີນະ ພໍໄດ້ຈຸນເຈືອຄອບຄົວແດ່ເນາະ ເພາະວ່າເຮົາກະເປັນຄົນສ້າງຄອບຄົວໃໝ່. ມາປຶກສາກັບຄອບຄົວວ່າ ເຮົາລ້ຽງງົວສາມໂຕ ຜ່ານໄປປີໜຶ່ງ ເຮົາຂາຍ ເຮົາໄດ້ທຶນຄືນ ລະຍັງມີກຳໄລມາເພີ່ມ 2 ລ້ານນະ. ກະເລີຍຕັດສິນໃຈຂາຍໄປອີກສອງໂຕ ລະໄປຊື້ງົວມາເພີ່ມອີກ ໄປຊື້ງົວມາເພີ່ມຕອນນັ້ນຫົກໂຕ. ເຮົາລ້ຽງມາເນາະ ເປັນເວລາ 4 ປີ 5 ປີແລ້ວ 4 ປີ 5 ປີແລ້ວ. ຈາກແຕ່ກ່ອນມີງົວສາມໂຕ ດຽວນີ້ເຮົາມີງົວເຖິກທັງໝົດຢູ່ 20 ໂຕ. ໂຕງົວທີ່ເຮົາເອົາມາລ້ຽງ ເປັນງົວທີ່ຊອກຊື້ມາທັງໝົດ. ເຮົາຈະໄປຊອກຊື້ເອົາງົວຈ່ອຍ ງົວທີ່ວ່າເຂົາເຈົ້າຢາກຂາຍນະ ລະເຮົາໄປເບິ່ງເອົາແລ້ວ ລາຄາໃດກໍເຮົາກໍຊື້ເຂົ້າມາ ຊື້ເຂົ້າມາແລ້ວກໍເຮັດການຖ່າຍພະຍາດ ສັກຢາວິຕາມິນເສີມໃຫ້ ແລ້ວກໍເຂົ້າທອມເລີຍ. ແຕ່ກ່ອນເຮົາເຄີຍຄິດວ່າລ້ຽງໄປເປັນປີແລ້ວຈັ່ງຂາຍ ແຕ່ປັດຈຸບັນນີ້ເຮົາເຮັດບໍ່ໄດ້ແບບນັ້ນ ໝາຍເຖິງວ່າເຮົາລ້ຽງໄປ ຖ້າມີຄົນມາຕ້ອງການງົວເຮົາຢູ່ໃນຄອກ ເຂົາມັກໂຕໃດ ລາຄາລົງໄປ ເຮົາກໍຂາຍເລີຍ. ລັກສະນະຊື້ເຂົາມາທອມ ທອມທີແດ່ຈັກໜ່ອຍກໍຂາຍ ເປັນເວລາ 2 ເດືອນ 3 ເດືອນຈັ່ງຊີ້ ເຮົາກໍຂາຍໄປ. ແຕ່ກ່ອນນີ້ແມ່ນໃຊ້ແຕ່ຫຍ້າ ຫຍ້າກັບເຟືອງ ແຕ່ປັດຈຸບັນນີ້ເຮົາໃສ່ຂີ້ເບຍແດ່ ແລ້ວແຕ່ເຮົາຫາໄດ້ເນາະ ໃສ່ຂີ້ເບຍແດ່ ໃສ່ຮຳແດ່ ລະໃສ່ ບາງຄັ້ງກໍໃສ່ມັນຕົ້ນແຫ້ງ ຫຍ້າອ່ອນ ຫຍ້າຫຍັງນີ້ແຫຼະ. ເຮົາພະຍາຍາມໃຫ້ໄດ້ຫຍ້າອ່ອນ ເພາະວ່າສັງເກດເບິ່ງງົວກິນຫຍ້າອ່ອນລະ ເຂົາຈະພີໄວວ່າຊັ້ນຊະ ແມ່ນ ຈະພີໄວ. ມາສັງເກດໂດຍລວມວ່າ ຄືເຮົາລ້ຽງຜ່ານມານີ້ ຕົ້ນທຶນເຮົາ ເຮົາກໍລົງທຶນສົມຄວນຢູ່. ຄືໂຕລົງທຶນນີ້ແມ່ນເຮົາຈະຊື້ຂີ້ເບຍ ຊື້ຂີ້ເບຍນີ້ອາທິດໜຶ່ງເນາະ ອາທິດໜຶ່ງຄືງົວ 20 ໂຕນີ້ກິນມື້ລະກະສອບ ມື້ລະກະສອບ ຖືກຢູ່ທິດໜຶ່ງເຈັດສອບ. ສອບໜຶ່ງເຮົາຊື້ມາກະສອບໜຶ່ງ 50 ພັນ ຖືກຢູ່ເຈັດສອບ. ແຕ່ບາດນີ້ເຮົາມີໂຕຊົດເຊີຍກໍຄືຂີ້ງົວ ຂີ້ງົວນີ້ເຮົາຈະໄດ້ທິດໜຶ່ງປະມານຢູ່ 20 ສອບ 20 ສອບຫາ 30 ສອບ ທິດໜຶ່ງ 20 ສອບຫາ 30 ສອບນີ້ ເຮົາຈະຂາຍສອບໜຶ່ງ 25 ພັນ. ຖ້າ 20 ສອບເຮົາກໍໄດ້ອັນນັ້ນນະ 5 ແສນ. ຄັນ 5 ແສນແລ້ວ ເຮົາກໍສາມາດກຸ້ມໄດ້. ໂຕພາກສ່ວນຂີ້ເບຍນີ້ ຫຼືວ່າອາຫານເສີມຕ່າງໆນີ້ ເຮົາສາມາດໃຊ້ຂີ້ງົວນີ້ໄປຖົມໂຕນັ້ນເລີຍ. ຂີ້ງົວນີ້ ເຮົາຊິມີກຳໄລກວ່າ ຖ້າວ່າຫັກແຕ່ຂີ້ເບຍ ແຕ່ວ່າເຮົາມີພາກສ່ວນເຟືອງ ແລະ ຫຍ້າເດ້ ລົງທຶນວ່າຊັ້ນຊະ. ພຽງແຕ່ວ່າຄືຫຍ້າເຟືອງນີ້ ເຮົາຈະບໍ່ໄດ້ຊື້ ຖ້າໄລ່ລຽງແລ້ວແມ່ນເຮົາບໍ່ໄດ້ຊື້ ຄືຫຍ້າເຮົາຈະປູກເອງ ເຮົາປູກເອງເປັນໂຕເສີມ. ລະເຟືອງນີ້ເຮົາຈະໄດ້ຈາກ ເຮົາໄປອັດເຟືອງ ເຮົາໄປອັດເຟືອງຄືນຳອັນນັ້ນນະ ພາກສ່ວນບ້ານໃກ້ຄຽງເຮົານີ້ ເຮົາຈະມີເຄື່ອງອັດເຟືອງນີ້ໄປອັດ ອັດລະອັດປັນກັນ ປັນກັນຄົນລະເຄິ່ງ ແຮງງານກະເຮັດຮ່ວມກັນ. ບາດນີ້ເຮົາຊິໄດ້ມາໂຕນັ້ນ ເຮັດໃຫ້ເຮົາລົງທຶນໜ້ອຍກວ່າເຟືອງ ລົງທຶນສ່ວນໜຶ່ງວ່າຊະ. ແລະ ບາດນີ້ເຟືອງນີ້ ອັນນີ້ເວົ້າຕັດຕອນເຂົ້າໜ້ອຍໜຶ່ງເນາະ ຄືເຟືອງນີ້ໝາຍເຖິງວ່າ ຫຼາຍຄົນຊິຄິດວ່າ ເອົ້າ ເຮົາບໍ່ໄດ້ລົງທຶນບໍ ໄປອັດເຟືອງ ໄປຫຍັງ ຈ້າງແຮງງານຫຍັງຕ່າງໆ. ພາກສ່ວນນີ້ແມ່ນໄດ້ລົງທຶນ ແຕ່ການລົງທຶນສ່ວນນັ້ນຫັ້ນ ເຮົາຄິດໄລ່ໄວ້ ເຮົາເອົາເຟືອງສ່ວນນັ້ນມາຂາຍ ຂາຍແລ້ວເຮົາ ຄືທຶນນີ້ເຮົາຂາຍ ເຮົາໄດ້ມາຄືນແລ້ວ ໂຕກຳໄລເປັນເຟືອງນີ້ ເຮົາເອົາມາເກືອງົວເຮົາ ເຮັດໃຫ້ອັນນັ້ນນະ ກຳໄລທັງໝົດນີ້ໄປນອນຢູ່ງົວໝົດ ໄປນອນຢູ່ງົວໝົດ ເວລາຂາຍງົວແລ້ວຈັ່ງມີກຳໄລ. ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ News.